ບ້ານມາເຮັດງານຢູ່ລາວ ຢ່າໄປໃຫ້ເຂົາຂົ່ມເຫັງ ຫຼືວ່າໄປປະເທດເກົາຫຼີດີກວ່າຫຼາຍເທົ່າ. ນີ້ຄືຄອມເມັນ ແລະ ການສະແດງຄວາມຄິດເຫັນຂອງພໍ່ແມ່ພີ່ນ້ອງ ທີ່ມາຄອມເມັນໃນຄລິບບ່າວຄຳພັນ ທີ່ເຄີຍປະກາດໃຫ້ພີ່ນ້ອງແຮງງານລາວໃນປະເທດໄທ ໄປທຳເອກະສານໃຫ້ຖືກຕ້ອງຕາມກົດໝາຍ ຕາມບໍລິສັດທີ່ບ່າວຄຳພັນໄດ້ແນະນຳໄປແລ້ວເນາະ. ກ່ອນອື່ນໝົດ ບ່າວຄຳພັນຂໍສະແດງຄວາມຂອບໃຈເນາະ ກັບຄອມເມັນທີ່ມາສະແດງຄວາມຄິດເຫັນໃນຄລິບຂອງບ່າວຄຳພັນເນາະ. ມາເຮັດງານຢູ່ລາວ ບໍ່ຕ້ອງໃຫ້ເຂົາເຈົ້າລັງແກ ຫຼືວ່າຂົ່ມເຫງເນາະ. ອັນນີ້ກໍຊິອອກມາຕອບຄອມເມັນເນາະ ຂອງຄອມເມັນໜຶ່ງຈາກຊ່ອງອ້າຍຄຳພັນເນາະ. ຂໍອະນຸຍາດບາດຄຳທາງອ້າຍຄຳພັນຈາກໃຈ ທີ່ວ່າເອົາຄລິບເອົາວິດີໂອມານຳສະເໜີຕໍ່ ແລ້ວກະຂໍກາບທັກທາຍສະບາຍດີ ສະຫວັດດີຄັບ ພໍ່ແມ່ພີ່ນ້ອງທັງໄທທັງລາວສູ່ຜູ້ສູ່ຄົນພີ່ນ້ອງ. ບ່າວແຕ່ພົນຊິເວົ້າໃນຖານະທີ່ໂຕເອງເປັນຄົນໜຶ່ງທີ່ມາເຮັດງານຢູ່ປະເທດໄທ ຫຼືວ່າທຳມາຫາກິນຢູ່ປະເທດໄທກໍວ່າແມ່ນ ພໍ່ແມ່ພີ່ນ້ອງ. ເຂົາຄອມເມັນແບບນີ້ ຖາມວ່າເຂົາເຄີຍມາປະເທດໄທບໍ່? ບ່າວແຕ່ພົນເດົາວ່າເຂົາໜ້າຈະບໍ່ເຄີຍມາປະເທດໄທ ບໍ່ເຄີຍມາເຮັດງານຢູ່ປະເທດໄທ. ຖ້າເຄີຍມາເຮັດງານຢູ່ປະເທດໄທ ຈະບໍ່ຄອມເມັນແນວນີ້. ເປັນຫຍັງບ່າວແຕ່ພົນເຖິງຄິດແບບນັ້ນທຸກຄົນ? ປະເທດໄທ ປະເທດລາວເນາະ ປະເທດເກົາຫຼີ ສິ່ງທີ່ເອີ່ຍເຖິງ ທຸກປະເທດມີຄົນທີ່ນິໄສແຍ່ ຫຼື ນິໄສບໍ່ແຍ່ ນິໄສດີກັບບໍ່ດີ ເວົ້າແປນໆເນາະທຸກຄົນເນາະ. ບໍ່ວ່າລາວ ບໍ່ວ່າໄທ ທຸກປະເທດ ອັນນີ້ປະຕິເສດບໍ່ໄດ້ ນີ້ຄືຄວາມເປັນຈິງຂອງມະນຸດເຮົາ ຂອງຄົນເຮົາເນາະ ມີຄວາມເປັນຈິງທີ່ວ່າຫຼີກໜີບໍ່ໄດ້ຢູ່ແລ້ວ. ແຕ່ວ່າບ່າວແຕ່ພົນຢາກຊິບອກກໍຄືຈັ່ງຊີ້ ທຸກປະເທດກໍມີກົດໝາຍ ມີຄືມີແປ ຫຼືວ່າມີກົມແຮງງານທີ່ດູແລ ຫຼືວ່າຄອຍສອດສ່ອງດູແລສຳລັບແຮງງານຕ່າງດ້າວ ຫຼືວ່າແຮງງານຕ່າງຖິ່ນທີ່ມາເຮັດງານ ມາທຳມາຫາກິນຢູ່ປະເທດໄທ. ຄືທາງອ້າຍຄຳພັນເພິ່ນກໍບອກວ່າ ການຢູ່ໃນປະເທດໄທ ການຢູ່ແບບຖືກຕ້ອງຕາມກົດໝາຍ ຕ້ອງແນະນຳໄປເຮັດບັດແຮງງານ MOU ເຫັນບໍ່? ອ້າຍເພິ່ນກໍຍັງບອກເດ້. ແລ້ວທຸກຄົນເນາະ ຄົນໃດທີ່ມີຄວາມຄິດບອກວ່າ ຄົນໄທລັງແກ ຄົນໄທລຳອຽງ ຄົນໄທເອົາປຽບເນາະ ບໍ່ຕ້ອງໃຫ້ເຂົາເອົາປຽບເນາະ ກັບມາເຮັດງານຢູ່ບ້ານເຮົາເນາະ. ຄືຢາກຊິເວົ້າຈັ່ງຊີ້ເນາະ ສະພາບເສດຖະກິດບ້ານເຮົາ ອັນນີ້ເຮົາປະຕິເສດບໍ່ໄດ້ເລີຍ. ເງິນເດືອນ 2,500,000 ກີບນີ້ ໄດ້ເສຍພາສີໃຫ້ລັດແລ້ວໃດ໋ ພໍ່ແມ່ພີ່ນ້ອງ ໄດ້ຮູ້ຫຼືຍັງເນາະ? 2,500,000 ກີບ ເງິນໄທຕອນນີ້ 1,000 ບາດ ເທົ່າກັບ 660,000 ແລ້ວ 660,000 670,000 ແລ້ວເນາະ. ກະ 2,500,000 ເທົ່າໃດລະພີ່ນ້ອງເນາະ? ກະຄູນເອົາເບິ່ງເນາະທຸກຄົນເນາະ. 2,000 ນີ້ກໍລ້ານກວ່າແລ້ວພໍ່ແມ່ພີ່ນ້ອງເນາະ. 4,000 ນີ້ກໍ 2 ລ້ານກວ່າແລ້ວ 4,000 ປາຍກວ່າບາດພີ່ນ້ອງ ໄດ້ເສຍພາສີໃຫ້ລັດແລ້ວເນາະ. ບາດນີ້ສະພາບຄວາມເປັນຈິງການເປັນຢູ່ ບາດນີ້ກິນກ໋ວຍຕຽວເນາະ ຖ້ວຍລະ 80-90 ຖ້ວຍລະ 50-60. ຖາມວ່າຖ້າກິນສາມມື້ ເຊົ້າ ແລງ ທ່ຽງນີ້ ເງິນເກັບມີບໍ່? ໄດ້ແຕ່ເງິນຈ່າຍຄ່າຫ້ອງກັບເງິນຊື້ຄ່ານ້ຳມັນໄປເຮັດງານ ແລ້ວກະເງິນກິນ ເງິນເກັບບໍ່ມີ ຄືໃຊ້ຊີວິດແບບວ່າເດືອນຊົນເດືອນເນາະ ບໍ່ມີອະນາຄົດ ຂ້ອຍບອກໄດ້ເລີຍເນາະ. ແຕ່ວ່າເປັນຫຍັງບາງຄົນເຂົາຄືຢູ່ໄດ້ວ່າຊັ້ນ ກະວິທີການໃຊ້ເງິນຂອງແຕ່ລະຄົນບໍ່ຄືກັນ. ແຕ່ຖ້າມາຢູ່ຄືປະເທດໄທນີ້ ທີ່ຊື້ເຂົ້າກິນສາມມື້ແບບສະບາຍໆໄດ້ເດ້. ເຂົ້າຈານລະ 50 ບາດ ສົມມຸດຄ່າແຮງ 400 300 250 ນີ້ໄດ້ເກັບພີ່ນ້ອງ ຫຼືວ່າເກັບ 200 ໃຊ້ 200 ກໍໄດ້ພີ່ນ້ອງ. ກໍຍັງໄດ້ເກັບເດືອນລະ 2-3 ພັນ ຍັງຫັກຄ່າຫ້ອງຄ່າຫຍັງອອກ ກໍຍັງໄດ້ພີ່ນ້ອງເນາະ. ຍັງໄດ້ເດືອນລະລ້ານກວ່າ ຄັນຊິປຽບເປັນບ້ານເຮົາເນາະ. ອັນນີ້ຄືຄວາມເປັນຈິງພໍ່ແມ່ພີ່ນ້ອງ. ແຕ່ຖ້າວ່າໄປຢູ່ບ້ານເຮົາເນາະ ມັນກໍຊິໄດ້ຕ່ຳກວ່າ ແລະ ໃນຄວາມເປັນຈິງທີ່ບອກວ່າ ໂອ້ ມາຢູ່ປະເທດໄທເຂົາເອົາປຽບ ບໍ່ຕ້ອງໃຫ້ເຂົາລັງແກ ກັບມາເຮັດງານບ້ານເຮົາ. ໃນຄວາມເປັນຈິງທຸກປະເທດມີຄົນນິໄສແຍ່ ແລະ ບໍ່ແຍ່ ອັນນີ້ປະຕິເສດບໍ່ໄດ້. ແລະ ຂ້ອຍກໍຊິເວົ້າຄວາມເປັນຈິງອີກໜຶ່ງຢ່າງເນາະ ຄົນໃດທີ່ບໍ່ເຄີຍມາປະເທດໄທ ສັງເກດເບິ່ງເນາະ ຄົນລາວຈັກແສນຄົນ ຈັກໝື່ນຄົນທີ່ວ່າມາເຮັດງານຢູ່ປະເທດໄທ ຖ້າຄົນໄທນິໄສແຍ່ກັນເບິດທຸກຄົນ ມັນບໍ່ມີຄົນຄົນໃດທີ່ຈະເອົາຊີວິດໂຕເອງມາຖິ້ມໄວ້ກັບຄົນໃດຄົນໜຶ່ງທີ່ເອົາປຽບ ຫຼືວ່າເຫັນແກ່ໂຕ. ອັນນີ້ມັນຄືຄວາມເປັນຈິງ. ເພາະວ່າເປັນຫຍັງ ເຮົາເນາະ ເຖິງວ່າຈະເປັນຄົນທຸກ ຄົນຈົນ ຄົນຍາກ ຄົນບໍ່ມີການສຶກສາ ແຕ່ໃນຄວາມເປັນຄົນ ເຮົາກໍກິນເຂົ້າ ເຮົາກໍມີສະໝອງຄືກັນ. ອັນນີ້ປະຕິເສດບໍ່ໄດ້. ເຮົາກໍຕ້ອງເອົາໂຕເອງ ເອົາຊີວິດເຮົານີ້ໄປຢູ່ໃນສິ່ງທີ່ມັນດີກັບໂຕເຮົາ ມັນມີຜົນປະໂຫຍດກັບໂຕເຮົາ. ຖ້າມັນບໍ່ມີຜົນປະໂຫຍດກັບໂຕເຮົາ ມັນບໍ່ດີກັບຊີວິດເຮົາ ບໍ່ມີໃຜທີ່ເອົາຊີວິດມາຖິ້ມກັບສິ່ງທີ່ມັນແຍ່ໆກັບຊີວິດ. ອັນນີ້ສິ່ງທີ່ປະຕິເສດບໍ່ໄດ້ ຄວາມເປັນຈິງ. ຢາກໃຫ້ສັງເກດ ຢາກໃຫ້ເບິ່ງແບບນີ້ເນາະ. ສຳລັບບາງຄົນທີ່ວ່າບໍ່ເຄີຍມາປະເທດໄທ ບໍ່ເຄີຍມາເຮັດງານຢູ່ປະເທດໄທ ສຳລັບບ່າວແຕ່ພົນແລ້ວ ມາຢູ່ປະເທດໄທພີ່ນ້ອງເນາະ ຊິເຂົ້າປີທີ 10 ແລ້ວເນາະທຸກຄົນເນາະ. ຊິເຂົ້າປີທີ 10 ແລ້ວ. ຖາມວ່າເຄີຍພໍ້ຄົນແນວໃດແດ່? ມັນມີຫຼາຍຮູບແບບພີ່ນ້ອງ ມີຄົນຫຼາຍຮູບແບບ. ມັນຢູ່ທີ່ເຮົາຊິເອົາຕົວເອງໄປຢູ່ສັງຄົມແບບໃດ ມີຫຼາຍຮູບແບບເນາະ. ຄືສັງຄົມເຈົ້ານາຍກັບລູກນ້ອງເນາະ ໃນການມີປາກມີສຽງກະທົບກະທັງກັນ ມັນອາດຈະມີໃນການທຳງານເນາະ ທຸກຢ່າງແຫຼະ ມັນມີເບິດແຫຼະ. ແມ້ກະທັ່ງວ່າເຈົ້ານາຍ ລູກນ້ອງ ເຮັດງານນຳກັນ ມັນອາດຈະມີ ປາກສຽງໃນການສັ່ງງານ ຫຼືວ່າການບໍ່ເຂົ້າໃຈກັນໃນການທຳງານ ມັນກໍຕ້ອງມີປາກມີສຽງ ມີການບອກການສອນກັນເກີດຂຶ້ນ ມີການບອກກ່າວກັນ ແນ່ນອນ ມັນຕ້ອງມີເນາະທຸກຄົນເນາະ. ແຕ່ວ່າຄິດເບິ່ງຫັ້ນນະ ພໍ່ແມ່ເຮົາ ຍາດຕິພີ່ນ້ອງເຮົາ ຢູ່ນຳກັນກໍຍັງມີປາກມີສຽງນຳກັນ ນັບພາສາອີ່ຫຍັງຄົນອື່ນ ອັນນີ້ເຮົາຕ້ອງເຂົ້າໃຈ. ແຕ່ຈະວ່າໃຫ້ມັນດີໄປເບິດທຸກຢ່າງ ຄືໃນໜັງ ຄືໃນລະຄອນ ມັນກໍເປັນໄປບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ແຕ່ວ່າສິ່ງທີ່ດີ ຄົນເຮົາມັນກະຢູ່ກັບເຈົ້ານາຍ ເຈົ້ານາຍໃຫ້ຫຍັງແດ່ເຮົາແດ່ ໂອກາດຫຍັງແດ່ທີ່ເຮົາໄດ້ຮັບຈາກເຈົ້ານາຍ. ຖ້າຢູ່ໝ່ອງໃດເຮົາບໍ່ສະບາຍໃຈ ເຮົາຢູ່ແລ້ວມັນບໍ່ມີຄວາມສຸກ ກົດໝາຍບ້ານເມືອງມີໃດ໋ ປະເທດໄທ ປະເທດລາວມີເບິດ ອັນນີ້ເວົ້າຄວາມເປັນຈິງ. ມີກົມແຮງງານທີ່ຄອຍດູແລສອດສ່ອງ ສຳລັບແຮງງານຕ່າງດ້າວທີ່ຖືກເອົາລັດເອົາປຽບ ຫຼືວ່າເຮົາບໍ່ພໍໃຈຢູ່ ພີ່ນ້ອງ ເຮົາມີບັດ ສົມມຸດວ່າ ເຮົາມີບັດແຮງງານ ຢູ່ນາຍຈ້າງ 2 ປີ ເຮົາບໍ່ຢາກຢູ່ ພີ່ນ້ອງ ເຮົາສາມາດໄປແຈ້ງຕໍ່ເຈົ້າໜ້າທີ່ ຕມ ຕອນທີ່ເຮົາກັບບ້ານຕໍ່ໜ້າດ່ານ ຜົມໄມ່ສະຫງວນສິດ ເຮົາກໍຖືວ່າບັດແຮງງານເຮົາກໍຖິ້ມໄປ ເຮົາກໍກັບເມືອຢູ່ບ້ານ. ບັດເຮົາກໍເປັນບັດທ່ອງທ່ຽວ ກໍເຂົ້າມາຫຼິ້ນມາທ່ຽວມາໃນປະເທດໄທໄດ້ ມາຊື້ເຄື່ອງຊື້ຂອງ ມາຫາໝົດຫາໝໍໄດ້ປົກກະຕິເນາະ. ນີ້ຄືຂໍ້ກົດໝາຍທີ່ເຂົາເຈົ້າມີໃຫ້ ຊ່ອງໂຫວ່ ຫຼືວ່າຊ່ອງທາງທີ່ຕ່າງດ້າວ ຫຼືວ່າບໍ່ແມ່ນຄົນໄທ ຫຼືວ່າຄົນງານລາວຄືເຮົານີ້ ມາຢູ່ໃນປະເທດໄທກໍເຮັດໄດ້ພີ່ນ້ອງ. ຫຼືວ່ານາຍຈ້າງຄົນນີ້ ເຮົາຢູ່ແລ້ວເຮົາບໍ່ສະບາຍໃຈ ເຮົາບໍ່ຢາກຢູ່ ເຮົາປ່ຽນນາຍຈ້າງກໍເຮັດໄດ້. ເຮົາກໍເຮັດໄດ້ພີ່ນ້ອງ ໄປແຈ້ງເຂົ້ານາຍຈ້າງໃໝ່ ນາຍຈ້າງແຈ້ງຮັບຮອງເຮົາເຂົ້າກໍໄດ້ພີ່ນ້ອງ. ມັນບໍ່ແມ່ນວ່າເຂົາຊິບັງຄັບ ຫຼືວ່າຜູກຈ່ອງເຮົາໄວ້ ຂັງໄວ້ໃນກົງຄືແມວ ມັນບໍ່ແມ່ນຈັ່ງຊັ້ນ ພີ່ນ້ອງຕ້ອງເຂົ້າໃຈ. ບໍ່ມີໃຜເອົາປຽບໃຜເນາະ. ຖ້າວ່າຄົນເອົາປຽບຂະໜາດນັ້ນ ຄົນລາວເຮົາຫຼາຍໆແສນຄົນ ຫຼືຫຼາຍໆໝື່ນຄົນ ບໍ່ເຂົ້າມາເປັນລູກນ້ອງຄົນໄທດອກ ພໍ່ແມ່ພີ່ນ້ອງເນາະ. ທຸກຄົນກິນເຂົ້າຄືກັນເນາະ ຢາກໃຫ້ຄິດຈັ່ງຊັ້ນ ທຸກຄົນກິນເຂົ້າຄືກັນ. ແລະສິ່ງທີ່ບອກວ່າ ໂອ້ຍ ໄປເກົາຫຼີ ໄປເຮັດງານເກົາຫຼີດີກວ່າ ຢາກຊິເວົ້າຄວາມເປັນຈິງ ການໄປເຮັດງານໃນເກົາຫຼີ ບໍ່ເຄີຍໄປດອກ. ອັນນີ້ຊິຍົກຕົວຢ່າງໃຫ້ຟັງເດີ ຍົກຕົວຢ່າງໃຫ້ຟັງເນາະ. ຄືຮູ້ຈັກຄົນຄົນໜຶ່ງ ເປັນຄົນໄທນີ້ແຫຼະ ຊີວິດຂອງເພິ່ນກະລຳບາກເນາະ ລຳບາກ ແລະເພິ່ນກະອາຍຸຫຼາຍຂະໜາດ ລະດັບໜຶ່ງນະ ອາຍຸຫຼາຍປະມານໜຶ່ງ ແລ້ວລາວກະໄປທຳງານຢູ່ຟິນແລນເນາະ ລາວກະໄປຜ່ານນາຍໜ້າເນາະ ຜ່ານນາຍໜ້າ ແລ້ວລາວກະຕ້ອງເຊັນ ມີເອກະສານອີ່ຫຍັງຄັກແນ່ ໄປສັນຍາກັນ 2 ປີຈັ່ງຊີ້ ເຈົ້າກໍຕ້ອງຢູ່ຄົບສັນຍາທີ່ເຈົ້າເຊັນກັບບໍລິສັດ ເພາະວ່າໜຶ່ງ ຄ່າເຄື່ອງບິນ ຄ່າໃຊ້ຈ່າຍທີ່ເອກະສານທີ່ຈະນຳພາເຈົ້າໄປເຮັດງານນັ້ນ ເຂົາເປັນຄົນອອກໃຫ້ເຈົ້າກ່ອນ. ບັດທີນີ້ແມ່ລາວຢູ່ທາງບ້ານ ໄປໄດ້ 3 ເດືອນ ແມ່ທາງບ້ານນີ້ເສຍ ບໍ່ມີເງິນຊື້ຕົ໋ວກັບມາງານສົບແມ່ ມາກໍມາບໍ່ໄດ້ ເປັນຫຍັງ? ຍ້ອນວ່າເຊັນສັນຍາກັບບໍລິສັດເດ້. ນີ້ແຫຼະສິ່ງທີ່ມັນແຕກຕ່າງ. ຖ້າເຈົ້າຢູ່ໃນປະເທດໄທ ຍາດຕິພີ່ນ້ອງເຈົ້າເປັນຫຍັງ ພໍ່ແມ່ເຈົ້າເປັນຫຍັງ ເຈົ້າສາມາດກັບໄດ້ເລີຍ. ເຈ້ ຜົມໄມ່ຢູ່ນະ ວັນນີ້ຜົມຈະກັບໄປທຸລະທີ່ບ້ານ ເນີ້ຍ ທີ່ບ້ານຜົມເກີດເລື່ອງ ນັ່ງລົດທົວໝໍຊິດກັບເລີຍຄັບ ຕື່ນເຊົ້າເຖິງໜ້າດ່ານ ກັບໄປລາວ. ເນີ້ຍ ນີ້ແຫຼະຄືຂໍ້ແຕກຕ່າງ ຂ້ອຍຊິບອກໃຫ້ເລີຍ ນີ້ຄືຂໍ້ແຕກຕ່າງເນາະ. ບາງຄົນບອກໄປເກົາຫຼີ ກະແມ່ນ ຖ້າວ່າມັນເກີດອີ່ຫຍັງຂຶ້ນກັບຄອບຄົວເຈົ້າ ຂ້ອຍມີເຄສໜຶ່ງ ຄົນຮູ້ຈັກຄືກັນ ໜີໂຕນ ເອົາທີ່ນານີ້ໄປຈຳນອງ ໄປຄ້ຳປະກັນຕົວເອງນະ ເພື່ອໄປເກົາຫຼີ ໜີ. ບາດນີ້ເຂົາກໍມາຍຶດທີ່ນາຕົວະ ບາດນີ້ ມັນເປັນແນວນັ້ນເດ້ ພໍ່ແມ່ພີ່ນ້ອງເດ້ ບໍ່ແມ່ນຊິຄືມາປະເທດໄທເດ້. ປະເທດໄທນີ້ງ່າຍ ໄປງ່າຍມາງ່າຍເນາະ ທຸກຄົນເນາະ. ບາງຄົນນີ້ມີເງິນດຳພັນສອງພັນນີ້ ສອງສາມພັນນີ້ ກັບຮອດເຮືອນແລ້ວເນາະ ທຸກຄົນເນາະ. ມີເງິນ 2,000 ບາດນີ້ກໍຮອດເຮືອນແລ້ວ. ນີ້ແຫຼະຄືຂໍ້ທີ່ແຕກຕ່າງ. ແຕ່ຖ້າເຈົ້າໄປເກົາຫຼີນີ້ ຂ້ອຍຖາມເຈົ້າວ່າເຈົ້າຊິມາໄດ້ບໍ່ ມີເງິນ 2,000 ບາດ? ມາບໍ່ໄດ້ ຊື້ຕົ໋ວເຄື່ອງບິນກໍຍັງບໍ່ໄດ້ແລ້ວເນາະ ທຸກຄົນເນາະ. ນີ້ແຫຼະຄືຂໍ້ທີ່ມັນແຕກຕ່າງເດີ ຂ້ອຍຊິເວົ້າສູ່ຟັງເດີ. ແຕ່ວ່າມາເຮັດງານຢູ່ປະເທດໄທນີ້ ຂໍ້ດີກໍຫຼາຍເນາະ ຂໍ້ດີກໍຫຼາຍເນາະ. ໃນຄວາມຄິດຂອງຂ້ອຍ ຜິດຖືກກະໃຫ້ທຸກຄົນລອງໄປພິຈາລະນາເບິ່ງເນາະ. ຄົນໃດທີ່ວ່າບໍ່ເຄີຍມາປະເທດໄທ ບໍ່ເຄີຍເຂົ້າມາເຮັດງານໃນໄທ ທຸກຄົນ ທຸກປະເທດ ມັນມີຄົນທີ່ນິໄສແຍ່ ຫຼື ນິໄສດີ. ອັນນີ້ປະຕິເສດບໍ່ໄດ້ໃນຄວາມເປັນຈິງຂອງຄວາມເປັນຄົນ ຫຼືວ່າຄວາມເປັນມະນຸດ. ບາງຄົນມາຢູ່ປະເທດໄທຈົນລ່ຳຈົນລວຍ ພໍ່ແມ່ພີ່ນ້ອງ ຈົນມີຢູ່ມີກິນ. ຄືຂ້ອຍນີ້ກໍແຕ່ກ່ອນນີ້ກໍລຳບາກໃນຄອບຄົວ. ຖາມວ່າຊຸມື້ນີ້ຂ້ອຍລຳບາກຄືແຕ່ເກົ່າບໍ່? ຂ້ອຍວ່າຊີວິດຂ້ອຍດີຂຶ້ນ. ເປັນຫຍັງຈັ່ງວ່າດີຂຶ້ນ? ຈາກຄົນທີ່ວ່າບໍ່ມີຫຍັງ ຂ້ອຍລຳບາກໄດ້ ເກີດມາແຕ່ກ່ອນນີ້ ຂ້ອຍຄອບຄົວທີ່ເຂົ້າກໍບໍ່ພໍກິນ ແຕ່ຊຸມື້ນີ້ເຂົ້າຂ້ອຍເຮັດປີນີ້ປີໜ້າຂ້ອຍກໍກິນບໍ່ເບິດຫັ້ນນະ ນາແມ່ຂ້ອຍກໍໄດ້ເນາະ. ແຕ່ກ່ອນຂ້ອຍເອົາຄວາຍໄຖນາ ພໍຂ້ອຍມາຢູ່ປະເທດໄທ ຂ້ອຍກໍມີເງິນຊື້ລົດໄຖໄຖນາ ມີເງິນຊື້ລົດຈັກຂີ່ ຊື້ລົດຈັກຂີ່ນີ້ກໍຫຼາຍຄັນແລ້ວເດ້. ກໍຍ້ອນມາເຮັດງານຢູ່ປະເທດໄທ. ແຕ່ກ່ອນນີ້ຂີ່ລົດຖີບ ຍອມຮັບເລີຍຂີ່ລົດຖີບ. ຂ້ອຍບໍ່ມີອີ່ຫຍັງໄປຂາຍຊື້ຄືຄົນອື່ນເນາະ. ແຕ່ກ່ອນ ສະໄໝກ່ອນ ຕອນຂ້ອຍເປັນເດັກນ້ອຍ ເຂົາເຈົ້າ ອັນນີ້ເວົ້າບ້ານເຮົາເນາະ ມີລົດໄຖໄຖນາ ລົດໄຖຍ່າງຕາມນະ ລາຄາສີ່ຫ້າໝື່ນ ເຂົາຂາຍດິນເດ້ຊື້ ສະໄໝນັ້ນ ຂາຍຄວາຍເປັນຄອກເນາະ ບາງຄົນກໍດີ ຊື້ລົດຈັກ ຊື້ລົດໄຖ ຂາຍດິນຊື້. ແຕ່ສຳລັບຄອບຄົວຂ້ອຍບໍ່ໄດ້ຂາຍຫຍັງໄປຊື້ ຂ້ອຍຂາຍເຫື່ອຂາຍແຮງຂ້ອຍ ທີ່ວ່າມາເຮັດງານຢູ່ປະເທດໄທ. ອັນນີ້ຄືເວົ້າເຖິງຄອບຄົວຂ້ອຍ ແລ້ວກໍມີເຮືອນຫຼັງໜຶ່ງເນາະ ທີ່ວ່າຢູ່ຕິດກັບຂ້ອຍ ຕອນນີ້ກຳລັງສ້າງ. ມູນລະຄ່າເຮືອນຫຼັງນັ້ນນີ້ ເຂົ້າໄປເບິ່ງ ຍ້ອນເບິ່ງໄດ້ໃນຄລິບຂ້ອຍ ບໍ່ຕ່ຳລາຄາລ້ານກວ່າບາດ ຂ້ອຍເບິ່ງແລ້ວ. ເຈົ້າຂອງເຮືອນຫຼັງນັ້ນກໍມາເຮັດງານຢູ່ຄອງເຕີຍນີ້ລະ ມາຂາຍຜັກ ມາເປັນລູກນ້ອງເຂັນຜັກ ຜົວເມຍເຂົາເຈົ້າກໍຂາຍໝູຂາຍຫຍັງໄປຈັ່ງຊີ້ ເປັນລູກນ້ອງຄົນໃນຕະຫຼາດ. ແນ່ນອນ ຄ່າແຮງເຮັດງານຕະຫຼາດວັນລະ 500 ເຂົ້າໄປນີ້ກໍຕ້ອງໄດ້ແຫຼະ. ຖ້າຄົນເຮັດເກັ່ງ ມີຊ່ອງທາງແດ່ ກໍອາດຈະໄດ້ຫຼາຍເພີ່ມກວ່າຫັ້ນເນາະ. ຄຸ້ນກັບພື້ນທີ່ ຮູ້ຈັກກັບຄົນ. ອັນນີ້ຄືຄວາມເປັນຈິງທີ່ວ່າຄົນລາວເຮົາມາຢູ່ໃນປະເທດໄທ. ແຕ່ສຳລັບບາງຄົນທີ່ວ່າບໍ່ເຄີຍມາ ເຂົາລັງແກ ເຂົາເອົາປຽບ ໂອ້ຍ ພີ່ນ້ອງເນາະ ຢາກໃຫ້ຄິດໃໝ່ເດີ ຢາກໃຫ້ຄິດໃໝ່ເນາະ ຄິດໃໝ່ເນາະ. ມັນບໍ່ມີໃຜເອົາປຽບໃຜດອກເນາະ ນອກຈາກວ່າໂຕເຮົານີ້ ຢາກເຮັດແນວໃດ ຢາກຢູ່ຈັ່ງໃດ ຢາກໄປຈັ່ງໃດ ເຮົາກໍຕ້ອງຕັດສິນໃຈເອົາເຮົາເອງ. ເຮົາບໍ່ເອົາຊີວິດເຮົາໄປຖິ້ມກັບອີ່ຫຍັງທີ່ມັນບໍ່ແມ່ນຢູ່ແລ້ວ. ຄົນເຮົາກິນເຂົ້າກັນທຸກຄົນ. ໂອເຄ ທຸກຄົນເນາະ ຄລິບນີ້ກະທຸກຄົນຄິດເຫັນຈັ່ງໃດເນາະ? ສຳລັບພີ່ນ້ອງລາວໄທເຮົາ ກໍລອງຄອມເມັນກັນເຂົ້າມາເບິ່ງ ຜູ້ໃດທີ່ມີປະສົບການຈັ່ງໃດເນາະທຸກຄົນເນາະ. ສຳບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບ.